ມີຫຼາຍຄົນຖາມຂ້ອຍວ່າ ປີນີ້ບໍ່ກັບບ້ານບໍ່? ມາຢູ່ເກົາຫຼີຫຼາຍປີແລ້ວ ເປັນຫຍັງຄືບໍ່ກັບບ້ານແດ່? ສ່ວນໂຕຂ້ອຍກໍຢາກກັບເດີ້ ແຕ່ວ່າມັນກໍມີເຫດການ ຫຼືວ່າອຸປະສັກຫຼາຍຢ່າງທີ່ວ່າຍັງເຮັດໃຫ້ຂ້ອຍກັບໄປບໍ່ໄດ້ເນາະ. ຖ້າຮັນນາຊິກັບບ້ານ ຮັນນາກໍຕ້ອງໄດ້ໃຊ້ເງິນຫຼາຍເຕີບ ອັນນີ້ປັດໄຈສຳຄັນ ເພາະວ່າຮອບນີ້ກັບ ຖ້າວ່າຢາກກັບເນາະ ມັນກໍຈະແບບບໍ່ຄືແຕ່ກີ້ ແຕ່ກີ້ຫັ້ນແມ່ນກັບໂຕຄົນດຽວ ແຕ່ວ່າຮອບນີ້ຖ້າກັບຕ້ອງພາລູກສອງຄົນກັບໄປນຳ. ແລະ ປີ 2014 ພໍ່ກັບແມ່ກໍມາຢາມເນາະ ມາຢາມ ແລ້ວກໍຫຼັງຈາກນັ້ນກໍແບບເກີດເຫດການທີ່ແບບບໍ່ຄາດຄິດເກີດຂຶ້ນ ແມ່ຂອງຮັນນາກໍໄດ້ເຂົ້າໂຮງໝໍ ແລ້ວຕອນນັ້ນກໍຄືປະກັນໄຟຂອງແມ່ຍັງບໍ່ໄດ້ເນາະ ຄືທີ່ທຸກຄົນຮູ້ໆກັນຢູ່ວ່າປະກັນໄຟຢູ່ເກົາຫຼີແລ້ວ ຖ້າບໍ່ມີປະກັນໄຟກໍຄືແບບລົ້ມລະລາຍໄດ້ເລີຍ ເພາະວ່າຕອນແມ່ຂອງຮັນນາມາ ຮັນນາຍັງຢູ່ບໍ່ຮອດ 6 ເດືອນ ແລ້ວກໍປະກັນກໍຍັງບໍ່ໄດ້ ຖ້າວ່າຢູ່ຮອດ 6 ເດືອນແລ້ວ ຈະໄດ້ປະກັນໄຟໃສ່ກັບຂອງອັນຜົວຂອງເຮົາໄດ້ເລີຍ ວ່າໄດ້ປະກັນໄຟແລ້ວ ເຮົາກໍສາມາດພາແມ່ໄປກວດສຸຂະພາບອີ່ຫຍັງຕ່າງໆໄດ້ເນາະ ວ່າຕອນມາຫັ້ນນະ ຂ້ອຍກໍໃຫ້ແມ່ໄປກວດສຸຂະພາບຢູ່ໂຮງໝໍຢູ່ລາວແລ້ວ ແລ້ວມາເກົາຫຼີຂ້ອຍກໍຖາມແມ່ຕະຫຼອດວ່າແມ່ເຈັບຢູ່ໃສ ເປັນຫຍັງບໍ່ ເລືອດເປັນຫຍັງອີ່ຫຍັງ ກໍຖາມອາການຕະຫຼອດເນາະ ແມ່ກໍວ່າ ເອີ ບໍ່ເປັນຫຍັງ ບໍ່ມີອາການອີ່ຫຍັງ. ແລ້ວຊ່ວງນັ້ນວ່າເປັນຊ່ວງອາກາດທີ່ຮ້ອນເນາະ ແລ້ວກໍຍ່າງຫຼາຍ ເຮັດອັນນີ້ອັນນັ້ນຫຼາຍ ມັນກໍເຮັດໃຫ້ແມ່ລົ້ມ ວິນຫົວແລ້ວກໍລົ້ມເນາະ ເຂົາເອີ້ນວ່າໂລກຄວາມດັນສູງ ແລ້ວເສັ້ນເລືອດມັນໄປອັນຕັນທໍ່ເລືອດ ແບບຕັນທໍ່ເລືອດໃນສະໝອງຊີ້ນະ ກໍເລີຍແບບຟ້າວໄປຫ້ອງສຸກເສີນເນາະ ຕອນນັ້ນນັ້ນ ໂຮງໝໍເຂົາກໍຖາມໄດ້ວ່າມີເງິນພໍທີ່ຮັກສາແມ່ບໍ່ ເຮັດຈັ່ງໃດ ເພາະວ່າມັນກໍອັນ 90-50 ປະມານ ແລ້ວກໍຄືຮູ້ກັນຢູ່ວ່າເຮົາບໍ່ມີປະກັນໄຟເນາະ ແນ່ນອນວ່າຄ່າໃຊ້ຈ່າຍອັນມັນແພງແຮງ ຖ້າຕີເປັນເງິນລາວກໍປະມານ 500-600 ລ້ານປະມານນີ້ ລວມທັງໝົດທີ່ແບບຮັກສາອີ່ແມ່ຢູ່ເກົາຫຼີ ຖ້າວ່າຕີເປັນເງິນລາວກໍຈະປະມານນີ້ເນາະ. ສຳລັບໃຜທີ່ພາພໍ່ແມ່ມາເກົາຫຼີກໍລະມັດລະວັງແດ່ເດີ ເພາະວ່າຖ້າຫາກວ່າບໍ່ໄດ້ປະກັນໄຟນີ້ກໍຄືຍາກເນາະ ຈະວ່າໄປກວດໜຶ່ງຄັ້ງສອງຄັ້ງກໍຢ່າ ແຕ່ແບບບາງເທື່ອມັນເກີດສຸກເສີນມາຈັ່ງຊີ້ ເຮົາກໍແບບຮັບໂຕບໍ່ທັນ ອາດຈະເປັນໜີ້ເປັນສິນໄດ້ ແລະຂອງຮັນນາກໍຄືປະກັນກໍບໍ່ໄດ້ອີ່ຫຼີເນາະ ເພາະວ່າເຮົາກໍໄປຕໍ່ໄປຖາມຊອກຫາທຸກວິທີທາງແລ້ວ ຕິດຕໍ່ປະກັນໄຟແລ້ວກໍຖາມຕະຫຼອດວ່າຫຼຸດໄດ້ບໍ່ ອີ່ຫຍັງໄດ້ບໍ່ ກໍບໍ່ໄດ້ເນາະ. ສຳລັບເຄສຂອງເຮົາກໍຄືລັດຖະບານກໍບໍ່ສາມາດຊ່ວຍໄດ້ຄືກັນ ເພາະວ່າສາມີກໍເປັນຄົນທີ່ແບບຖານະຄ່ອນຂ້າງມີແດ່ຊີ້ນະ. ສຳລັບໃຜທີ່ວ່າແບບປະກັນໄຟບໍ່ມີ ແຕ່ວ່າຄ່າໂຮງໝໍສູງເນາະ ບາງຄົນເຂົາກໍຈະຮັບບໍລິຈາກ ແຕ່ວ່າຂອງຮັນນາ ຮັນນາກໍຍັງບໍ່ໄດ້ຮັບບໍລິຈາກເນາະ ເພາະວ່າແກ້ໄຂບັນຫາດ້ວຍຕົວເອງກ່ອນ.